ຜູ້ແທນຫຼາຍທ່ານ ມີຄວາມຮູ້ສຶກພາກພູມໃຈທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ເຊິ່ງເປັນກອງປະຊຸມທີ່ມີຄວາມໝາຍຄວາມສຳຄັນຂອງພັກຂອງຊາດເຮົາ. ໃນໂອກາດທີ່ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ສະຫາຍ ທະນົງໄຊ ຄຸດໄພທູນ ກຳມະການປະຈຳພັກ, ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ, ຕົນເອງມີຄວາມຮູ້ສຶກພາກພູມໃຈທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ຄັ້ງນີ້, ເຊິ່ງຜ່ານການເຂົ້າຮ່ວມກອງປະຊຸມໜຶ່ງມື້ ໄດ້ຮັບຟັງຮ່າງລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ ແລະ ວຽກງານຕ່າງໆຂອງພັກ, ເຫັນວ່າມີຜົນສຳເລັດອັນສຳຄັນຫຼາຍດ້ານ ທີ່ບັນລຸໄດ້ໃນໄລຍະ 5 ປີແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ. ເຊິ່ງຜ່ານການເຂົ້າຮ່ວມກອງປະຊຸມໃນໜຶ່ງມື້ທີ່ຜ່ານມາ, ແຕ່ຄາບເຊົ້າຈົນຮອດພາກບ່າຍມື້ນີ້ ກໍໄດ້ຮັບຟັງການລາຍງານ, ໂດຍສະເພາະແມ່ນການແຜນພັດທະນາເສດຖະກິດສັງຄົມ, ຮ່າງລາຍງານການເມືອງ ແລະ ກໍເອກະສານຕ່າງໆຂອງພັກ. ຂ້າພະເຈົ້າກໍມີຄວາມພາກພູມໃຈ ເຊິ່ງແຜນດັ່ງກ່າວນີ້ເນາະ ຈະມາໝູນໃຊ້ຢູ່ໃນຂົງເຂດທີ່ພວກຂ້າພະເຈົ້າຮັບຜິດຊອບ, ໂດຍສະເພາະເລີຍວຽກງານສົ່ງເສີມການລົງທຶນ. ໂດຍເຫດນັ້ນເນາະ ວຽກງານດັ່ງກ່າວກໍເປັນວຽກງານໜຶ່ງທີ່ຈະປະກອບສ່ວນໃຫ້ກັບການພັດທະນາເສດຖະກິດສັງຄົມຂອງຊາດໃຫ້ມີຄວາມເຂັ້ມແຂງ ຈະເລີນເຕີບໂຕໃນອະນາຄົດ. ຂ້າພະເຈົ້າຂໍອວຍພອນໃຫ້ກອງປະຊຸມໃຫຍ່ຊຸດນີ້ເນາະ ຈົ່ງເປັນເຫດການປະຫວັດສາດ, ເປັນມະຕິຂອງກອງປະຊຸມເພື່ອນຳໄປຈັດຕັ້ງປະຕິບັດຢູ່ທຸກຂົງເຂດ, ບໍ່ວ່າແຕ່ຢູ່ຂົງເຂດເສດຖະກິດ, ຂົງເຂດວັດທະນະທຳສັງຄົມ ແລະ ຂົງເຂດປ້ອງກັນຊາດບໍ່ສະຫງົບ ແລະ ໃຫ້ການຈັດຕັ້ງປະຕິບັດມະຕິຂອງປະຊຸມໃຫຍ່ຊຸດນີ້ເນາະ ປະສົບສຳເລັດຢ່າງຈົບງາມ. ນອກຈາກນີ້, ສະຫາຍ ນາງ ບົວວອນ ສຸກລາແສງ ກຳມະການພັກ, ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ກໍໄດ້ສະແດງຄວາມຮູ້ສຶກໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວວ່າ, ມື້ນີ້ຕົນເອງຮູ້ສຶກດີໃຈ ແລະ ພາກພູມໃຈຫຼາຍ ທີ່ໄດ້ເປັນຕົວແທນຂອງສະມາຊິກພັກທັງໝົດທົ່ວນະຄອນຫຼວງວຽງຈັນ ໄດ້ເຂົ້າຮ່ວມກອງປະຊຸມໃຫຍ່ຄັ້ງນີ້, ເຊິ່ງຖືເປັນຂີດໝາຍອັນສຳຄັນຂອງພັກເຮົາໃນຮອບ 5 ປີ ທີ່ໄດ້ເປີດກອງປະຊຸມໃຫຍ່. ມື້ນີ້ກໍຮູ້ສຶກດີໃຈຫຼາຍເນາະ ທີ່ໄດ້ມາເປັນຕົວແທນຂອງສະມາຊິກພັກທັງໝົດທົ່ວນະຄອນຫຼວງວຽງຈັນເນາະ ທີ່ໄດ້ເຂົ້າຮ່ວມໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງສູນກາງພັກຂອງພວກເຮົາໃນມື້ນີ້ເນາະ. ມື້ນີ້ກໍຖືວ່າເປັນຂີດໝາຍອັນສຳຄັນຂອງພັກພວກເຮົາເນາະ ໃນຮອບ 5 ປີ ທີ່ພວກເຮົາໄດ້ເປີດກອງປະຊຸມໃຫຍ່. ມາຮອດມື້ນີ້ກໍຮອດຂວບປີທີ 50 ຂອງການສະຖາປະນາ ສປປ ລາວ ພວກເຮົາ, ທັງຂວບຮອບ 70 ປີຂອງການສ້າງຕັ້ງພັກພວກເຮົາເນາະ. ກໍເຫັນວ່າພັກພວກເຮົາໄດ້ນຳພາການຕໍ່ສູ້ການປະຕິວັດຊາດປະຊາທິປະໄຕ, ເຫັນໝາກຜົນທີ່ພັກພວກເຮົາໄດ້ນຳພາມີຫຼາຍສົມຄວນເນາະ, ເຊິ່ງໃນນັ້ນອັນພົ້ນເດັ່ນມານີ້ກໍແມ່ນການເກີດຂຶ້ນຂອງການເຊື່ອມໂຍງ ເຊື່ອມຈອດກັບຕ່າງປະເທດ, ການເກີດຂຶ້ນຂອງທາງລົດໄຟລາວຈີນເນາະ. ນອກຈາກນັ້ນກໍມີບັນດາການພັດທະນາເສດຖະກິດ ການຜະລິດຂອງພວກເຮົາ, ລວມທັງບັນດາແຂວງຕ່າງໆ ກໍແມ່ນພົ້ນເດັ່ນຫຼາຍດ້ານເນາະ, ບໍ່ວ່າເປັນການຜະລິດກະສິກຳ, ການຜະລິດສິນຄ້າບໍ ຫຼືວ່າການບໍລິການຕ່າງໆ. ມາຮອດນີ້ຂ້າພະເຈົ້າເອງໃນນາມຕົວແທນເນາະ ຂອງສະມາຊິກພັກຂອງນະຄອນຫຼວງວຽງຈັນ ກໍຂໍອວຍພອນໄຊໃຫ້ແກ່ກອງປະຊຸມໃຫຍ່ຂອງພັກຂອງພວກເຮົາຄັ້ງທີ 12 ໃນມື້ນີ້ ຈົ່ງປະສົບຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້, ນຳພາການພັດທະນາປະເທດຊາດຂອງພວກເຮົາໃຫ້ມີຜົນງານທີ່ພົ້ນເດັ່ນຍິ່ງໃຫຍ່ກວ່າເກົ່າ. ຂໍຂອບໃຈຫຼາຍໆເຈົ້າ. ສ່ວນອີກທ່ານໜຶ່ງກໍຄື ສະຫາຍ ແພງພອນ ຂັນທະຍົງທອງ ກໍໄດ້ກ່າວເຖິງຄວາມຮູ້ສຶກວ່າ ມີຄວາມພາກພູມໃຈທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ເຊິ່ງກອງປະຊຸມໃນມື້ນີ້ສຸດທີ່ມີຄວາມໝາຍຄວາມສຳຄັນຂອງພັກຂອງຊາດເຮົາ. ແຕ່ວ່າມີຄວາມພາກພູມໃຈ ແລະ ດີໃຈ ເພື່ອຮັບຕ້ອນກອງປະຊຸມສະໄໝທີ 12 ຂອງເຮົາເນາະ ທີ່ວ່າພູມໃຈ ແລະ ຂ້າພະເຈົ້າເອງນີ້ກໍຢາກຮຽກຮ້ອງປະຊາຊົນລາວທົ່ວປະເທດ ກໍຄືນອກປະເທດ ຕ່າງປະເທດ ຈົ່ງມີຈິດມີໃຈເນາະ ຫ້າວຫານມ່ວນຊື່ນເບີກບານ ຄຳນັບຮັບຕ້ອນກອງປະຊຸມພວກເຮົາ. ແລ້ວກະອີກຢ່າງໜຶ່ງເນາະ ຮຽກຮ້ອງເຖິງຊາວໜຸ່ມພວກເຮົາເນາະ ຈະເປັນເພດຍິງເພດຊາຍ ພະນັກງານສືບທອດ ກະໃຫ້ມີຈິດສຳນຶກຮັກແພງປະເທດຊາດ ແລ້ວກະເປັນພົນລະເມືອງລາວທີ່ດີເນາະ. ສຸດທ້າຍເນາະ ຂໍອວຍພອນກອງປະຊຸມທີ່ໃຫ້ສຳເລັດທຸກໜ້າທີ່ ທີ່ວ່າຢ່າງຈົບງາມຂອງປະເທດເຮົາ ສະໄໝທີ 12 ຂອງພວກເຮົານີ້ເນາະ. ຊົມເຊີຍກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຢ່າງສຸດໃຈ.